ສະບາຍດີເນາະເພື່ອນ, ຕອນນີ້ຂ້ອຍກໍຢູ່ທີ່ສະໜາມບິນນານາຊາດ ກອນຕາກິນາບາລູເພື່ອນ. ດຽວມື້ນີ້ຊິພາເພື່ອນໄປບຣູໄນເພື່ອນ ໄປລຸຍກັນວ່າເປັນແນວໃດເນາະ. ຕອນນີ້ກໍຮອດເວລາທີ່ຊິໄປເຊັກອິນແລ້ວເພື່ອນ, ດຽວຂ້ອຍຊິໄປເຊັກອິນແລ້ວກໍຊິໄປພໍ້ກັນຢູ່ທີ່ບຣູໄນເນາະເພື່ອນ. ຕອນນີ້ຂ້ອຍກໍມາຮອດຢູ່ສະໜາມບິນນານາຊາດບຣູໄນເພື່ອນໆ ຕອນນີ້. ເມື່ອເຂົ້າສູ່ອາຄານຜູ້ໂດຍສານ, ຮູ້ສຶກວ່ານີ້ຈະເປັນປະເທດທີ່ລ່ຳລວຍຈິງໆ, ຕາຄຳລ່ຳລື, ເພາະໃນອາຄານຫຼູຫຼາຈົນບໍ່ຮູ້ຊິຫາຄຳໃດມາບັນຍາຍ. ແຕ່ກໍຊິຜ່າ ຕມ ມາກໍບໍ່ໄດ້ງ່າຍຕາມທີ່ຄິດ, ເພາະການເຂົ້າປະເທດນີ້ຕ້ອງຂຽນແບບຟອມຜ່ານອອນລາຍ. ດັ່ງນັ້ນ, ສິ່ງແລກທີ່ເຮັດໄດ້ຄືການຫາວາຍຟາຍຂອງສະໜາມບິນ, ແຕ່ມັນກໍບໍ່ໄດ້ງ່າຍ, ເພາະກ່ອນເຮົາຊິເຊື່ອມວາຍຟາຍໄດ້ນັ້ນ ຕ້ອງໄດ້ຂຽນຊື່ ແລະ ເບີໂທຕ່າງໆໃຫ້ມັນລະອຽດ. ຂ້ອຍໃຊ້ເວລາໃນການເຊື່ອມວາຍຟາຍເກືອບ 30 ນາທີ, ຈົນເພື່ອນຄົນຈີນຂອງຂ້ອຍບອກວ່າ ບໍ່ເປັນຫຍັງ, ລາວຊື້ແພັກເກັດບຣູໄນໄວ້ແລ້ວ. ການຂຽນແບບຟອມນັ້ນ ກົດສົ່ງໄປຈັກກີ່ເທື່ອ ມັນກໍລົ້ມເຫຼວຄືເກົ່າ. ສຸດທ້າຍ, ເຈົ້າໜ້າທີ່ບອກໃຫ້ຂ້ອຍຮີບໄປ ແລະ ບໍ່ຈຳເປັນຕ້ອງຂຽນແບບຟອມກໍໄດ້. ຂ້ອຍຈຶ່ງຍ່າງໄປຕາມຄຳແນະນຳຂອງພວກເຂົາ. ເມື່ອຂ້ອຍຍ່າງອອກມາຈາກ ຕມ ມັນກໍແປກໃຈທີ່ຜູ້ຄົນທະຍອຍກັບໄປໝົດ, ທັງໆທີ່ຫາກໍຮອດເວລາ 6 ໂມງແລງ, ແມ້ກະທັ່ງລົດແທັກຊີຕ່າງໆເລີກງານໄປໝົດ. ການຫາລົດແທັກຊີເຂົ້າເມືອງຍາກກວ່າສິ່ງອື່ນໃດ. ແມ້ເຈົ້າໃຊ້ແອັບ Dart ກໍຕາມ, ເພາະຄົນທີ່ນີ້ຈະເລີກງານຫຼັງ 7 ໂມງແລງ. ດັ່ງນັ້ນ, ພວກຂ້ອຍຈຶ່ງສອບຖາມຄົນທີ່ນີ້ໄປເລື້ອຍໆ ຈົນໄດ້ເຈີກັບພະນັກງານຂາຍປີ້ລົດເມ, ຈຶ່ງໃຫ້ເຂົາຊ່ວຍຫາລົດ. ໃນທີ່ສຸດມີຜູ້ເຖົ້າພາເຮົາເຂົ້າເມືອງໃນລາຄາ 15 ໂດລາບຣູໄນ. ຫຼັງຈາກມາຮອດໂຮງແຮມແລ້ວ, ຂ້ອຍຍ່າງອອກໄປຮ້ານອາຫານເພື່ອທີ່ຊິໄປກິນເຂົ້າແລງ, ແຕ່ມັນຍິ່ງເຮັດໃຫ້ແປກໃຈຫຼາຍກວ່າເກົ່າ. ນັ້ນຄືຖະໜົນຫົນທາງບໍ່ມີລົດ, ຍິ່ງໄປກວ່ານັ້ນບໍ່ມີຜູ້ຄົນມາຍ່າງຫຼິ້ນເລີຍ. ດັ່ງນັ້ນຂ້ອຍຈຶ່ງສົງໄສຜູ້ຄົນໄປໃສກັນໝົດ. ຂ້ອຍຍ່າງໄປເກືອບ 1 ຊົ່ວໂມງເພື່ອທີ່ຈະໄປກິນເຂົ້າ, ແຕ່ຮ້ານອາຫານທີ່ນີ້ປິດໝົດຕັ້ງແຕ່ 8 ໂມງ, ຈຶ່ງຂ້ອຍບໍ່ສາມາດເລືອກໄດ້. ດັ່ງນັ້ນຂ້ອຍຝາກທ້ອງໄວ້ທີ່ຮ້ານອາຫານຊາວອິນເດຍສຳລັບມື້ແລກໃນບຣູໄນ. One fish. Yeah. Yeah. Eat here. ໝູ່ບ້ານທີ່ຕົ້ນກຳເນີດຂອງບຣູໄນ. ແລ້ວກໍພາເພື່ອນໄປຢູ່ມັດສະຍິດໜຶ່ງກ່ອນ ເພາະວ່າຢູ່ນີ້ເຂົາຄ່ອນຂ້າງທີ່ແບບເຂັ້ມງວດກ່ຽວກັບສາສະໜາເພື່ອນ ເລີຍຖ້າເຮົາຊິມາຢູ່ບຣູໄນ ບໍ່ຄວນພາເພື່ອນມັດສະຍິດເພື່ອນ. ຂ້ອຍຄິດວ່າມື້ຄືນບໍ່ມີຄົນເປັນເພາະກາງຄືນ, ແຕ່ໃນເຊົ້າວັນໃໝ່ ມັນກໍຍັງຄົງງຽບສະຫງົບ, ຖະໜົນຫົນທາງມັນກໍໄຮ້ຜູ້ຄົນ, ແຕ່ຕົງກັນຂ້າມກັບຖະໜົນກັບສະອາດ ແລະ ສວຍງາມ. ນອກຈາກນີ້ຍັງມີຄວາມຄ້າຍກັບສິງກະໂປທີ່ອອກແນວມຸສລິມ. ແນ່ນອນວ່າມື້ນີ້ຈະພາທຸກຄົນໄປທຳຄວາມຮູ້ຈັກກັບມັດສະຍິດທີ່ໂດດເດັ່ນທີ່ສຸດໃນບຣູໄນ. ຂ້ອຍເລືອກທີ່ຊິຍ່າງເອົາ ເພາະຈາກໂຮງແຮມທີ່ຂ້ອຍພັກໄປມັດສະຍິດນັ້ນໃຊ້ເວລາພຽງ 10 ນາທີ. ເພາະໄລຍະທາງມັນບໍ່ໄດ້ໄກ ແລ້ວເຮົາກໍຈະໄດ້ສຳຜັດກັບພາບບັນຍາກາດທີ່ສວຍງາມ. ຕ້ອງບອກກ່ອນນະວ່າປະເທດບຣູໄນເປັນປະເທດທີ່ນັບຖືສາສະໜາມຸສລິມເກືອບ 100 ເປີເຊັນ. ດັ່ງນັ້ນມີກົດໝາຍຫຼາກຫຼາຍທີ່ເຮົາບໍ່ເຄີຍເຈີມາກ່ອນ. ຖະໜົນຫົນທາງຂັບລົດ ຫຼື ຍ່າງເອົາກໍສະດວກສະບາຍ. ຫາກເຮົາສັງເກດດີໆຈະເຫັນວ່າລະຫວ່າງທາງເປັນສີເຫຼືອງເຕັມໄປໝົດທົ່ວເມືອງ. ແລະ ນີ້ກໍຄືໜຶ່ງໃນແລນມາກຂອງປະເທດບຣູໄນ. ຢ່າງທີ່ຮູ້ກັນວ່າປະເທດບຣູໄນເປັນປະເທດທີ່ມຸສລິມ, ເພາະສະນັ້ນທີ່ນີ້ຈະມີມັດສະຍິດຕັ້ງຢູ່ຫຼາກຫຼາຍແຫ່ງ. ທຸກແຫ່ງທັງສວຍງາມ ແລະ ຍິ່ງໃຫຍ່. ຢ່າງມັດສະຍິດນີ້ ທີ່ນີ້ມີຊື່ວ່າ ມັດສະຍິດສຸລຕານໂອມາ ອາລີ ໄຊຟຸດດິນ ເປັນໜຶ່ງໃນມັດສະຍິດທີ່ມີຊື່ສຽງທີ່ສຸດໃນບຣູໄນ. ເຊື່ອວ່າຫຼາຍໆຄົນໜ້າຈະເຄີຍເຫັນຮູບຂອງມັດສະຍິດນີ້. ໂດຍຊື່ຂອງມັດສະຍິດນີ້ ເຂົາຕັ້ງຊື່ຕາມຂອງສຸລຕານອົງທີ 28 ເຊິ່ງເປັນພໍ່ຂອງສຸລຕານອົງປັດຈຸບັນ, ແລ້ວໃຊ້ເວລາໃນການກໍ່ສ້າງປະມານ 4 ປີ. ສ້າງສຳເລັດເມື່ອປີ 1958. ສະຖາປັດຕະຍະກຳນີ້ໄດ້ຮັບອິດທິພົນມາຈາກສະຖາປັດຕະຍະກຳໂມກຸນໃນປະເທດອິນເດຍ. ການກໍ່ສ້າງມີການໃຊ້ຫີນອ່ອນ ແກ້ວສີ ຜ່ານໂຜມີນຄຸນນະພາບ ແລະ ສິ່ງທີ່ໂດດເດັ່ນທີ່ສຸດຂອງທີ່ນີ້ ມັນເປັນສິນທອນຢູ່ເທິງຫຼັງຄາ. ເຂົາສ້າງມາຈາກຄຳແທ້ ໂດຍໃຊ້ຄຳໄຫຼເຖິງ 3 ລ້ານແຜ່ນໃນການສ້າງຂອງມັນ. ແລະ ນອກຈາກຕົວມັດສະຢິດແລ້ວ, ທີ່ນີ້ຍັງສ້າງຢູ່ກາສາດນ້ຳຂະໜາດໃຫຍ່ ແລະ ມີເຮືອນຈຳລອງໃຫ້ພະນາງຂອງບຣູໄນໃນສະຕະວັດທີ 16 ດ້ວຍ. ກໍຄືຖ້າໃຜມາທີ່ນີ້ ແມ້ເຮົາບໍ່ແມ່ນມຸສລິມກໍຕາມ ສາມາດເຂົ້າໄປດ້ານໃນໄດ້ ແຕ່ຕ້ອງມາຕາມເວລາທີ່ເຂົາກຳນົດເທົ່ານັ້ນ. ໂອເຄເພື່ອນໆ ຖ້າເຮົາຊິເຂົ້າໄປມັດສະຢິດເນາະ ເຮົາບໍ່ສາມາດໄປໄດ້ໃນກາງເກງຂາສັ້ນເພື່ອນໆ ເສື້ອແຂນສັ້ນມັນກໍບໍ່ໄດ້ ກໍຕ້ອງໃຫ້ມັນສຸພາບເນາະ ໃນການເຂົ້າ. ດັ່ງນັ້ນ ທາງປະເທດຂອງເຂົາຕຽມເສື້ອໃຫ້ເຮົາໄດ້ໃສ່ ດັ່ງນັ້ນເຮົາກໍໃສ່ອັນນີ້ໄດ້ແບບຟຣີເພື່ອນ ບໍ່ໄດ້ເສຍຄ່າອີ່ຫຍັງ. ດຽວເຮົາໃສ່ເສື້ອນີ້ເຂົ້າໄປເນາະເພື່ອນ. ເຂົ້າໄປຂ້າງໃນ ມັນເຮັດໃຫ້ການເດີນທາງຂອງຂ້ອຍມີຄວາມໝາຍຫຼາກຫຼາຍ ແລະ ໄດ້ສຳຜັດກັບວັດທະນະທຳສິ່ງໃໝ່ໆ ແລ້ວທຸກຄົນຈະໄດ້ເຫັນວ່າເຂົາແບ່ງເຂດໃຫ້ກັບບຸກຄົນທີ່ບໍ່ໄດ້ນັບຖືມຸສລິມເປັນຢ່າງດີ. ພາຍໃນຕົກແຕ່ງຢ່າງສວຍງາມ, ທຸກຄົນມັກຈະເວົ້າເມື່ອເຂົ້າມາຂ້າງໃນແລ້ວ ວ້າວກັນໝົດ. ເນັ້ນເບິ່ງເອົາເພື່ອນໆ ສະຖານທີ່ທ່ອງທ່ຽວແຕ່ລະທີ່ນີ້ມັນບໍ່ມີຄົນເລີຍ ສາມາດຖ່າຍໄດ້ແບບຊິວໆ ຕາມທີ່ເຮົາມັກເນາະເພື່ອນໆ. ຕັ້ງແຕ່ຂ້ອຍເຂົ້າມາໃນບຣູໄນ, ຂ້ອຍກໍບໍ່ໄດ້ເຫັນຜູ້ຄົນທີ່ຢູ່ເປັນກຸ່ມເກີນຫ້າຄົນຂຶ້ນໄປ. ແລະ ນີ້ຄືຫ້າງສັບພະສິນຄ້າທີ່ໃຫຍ່ທີ່ສຸດຂອງບຣູໄນ, ເພາະທີ່ນີ້ມີຜູ້ຄົນຫຼາກຫຼາຍມາຊ້ອບປິ້ງ ແລະ ມາກິນເຂົ້າກັນທີ່ນີ້ໝົດ. ຂ້ອຍຈຶ່ງຝາກທ້ອງໄວ້ທີ່ນີ້. ແຕ່ຮ້ານອາຫານທີ່ນີ້ສ່ວນໃຫຍ່ມັນກໍບໍ່ໄດ້ມີຕາມເມນູທີ່ພວກເຂົາໂຄສະນາໄວ້. ດັ່ງນັ້ນຂ້ອຍຈຶ່ງໃຫ້ພວກເຂົາເຮັດເມນູຕາມທີ່ພວກເຂົາມີ, ເພາະຕອນນີ້ຂ້ອຍຫິວຈົນຍ່າງບໍ່ໄຫວອີກຕໍ່ໄປ ແລະ ຮ້ານອາຫານກໍບໍ່ຄ່ອຍມີໃຫ້ເຮົາເລືອກຫຼາຍ. ແຕ່ຂ້ອຍກໍບໍ່ຮູ້ວ່າມັນແຊບບໍ່ ຫຼື ເພາະຂ້ອຍຫິວ, ແຕ່ຂ້ອຍກໍກິນຈົນໝົດ ເພາະຂ້ອຍບໍ່ພະລັງງານໄປຫຼາຍໃນມື້ນີ້. ພໍຕົກຄ່ຳຄືນນີ້, ຂ້ອຍ ແລະ ເພື່ອນຊາວຈີນຂອງຂ້ອຍອອກມາຫາແນວກິນທີ່ຕະຫຼາດກາງຄືນ, ແຕ່ເບິ່ງຄືໜ້າຈະບໍ່ມີຫຍັງໃຫ້ເຮົາກິນ, ເພາະທຸກຄົນພາກັນປິດໝົດ. ໜ້າຈະເປັນເພາະຝົນຕົກຈຶ່ງປິດກັນທັງໝົດ. ໂຊກດີທີ່ຍັງມີຮ້ານນີ້ທີ່ບໍ່ທັນປິດ ແລະ ຍັງໃຫ້ບໍລິການ. ດັ່ງນັ້ນຊື້ຢູ່ຮ້ານນີ້ກັນໄປ, ເພາະມື້ອື່ນຕ້ອງຕື່ນແຕ່ເຊົ້າ. ໃນຕອນເຊົ້າວັນທີ 2 ຂອງການຢູ່ປະເທດນີ້, ມື້ນີ້ເປັນມື້ທີ່ຮ້ອນເປັນພິເສດ. ດັ່ງນັ້ນ ເມື່ອກັບມາຈາກກິນເຂົ້າເຊົ້າແລ້ວ, ເຮັດວຽກຢູ່ໂຮງແຮມ, ອີກຢ່າງໝົດພະລັງງານກັບມື້ວານໄປຫຼາຍ, ຈຶ່ງຕັດສິນໃຈນອນພັກຢູ່ໂຮງແຮມໜຶ່ງວັນ. ແລ້ວສ່ວນຕອນເຢັນຈະພາໄປເບິ່ງພາບບັນຍາກາດຍາມຄ່ຳຄືນຂອງທີ່ນີ້. ຍາມຄ່ຳຄືນຂອງທີ່ນີ້ມີສະເໜ່ບໍ່ແພ້ທີ່ອື່ນ, ເພາະທີ່ນີ້ງຽບສະຫງົບ, ເໝາະສຳລັບຜູ້ຄົນທີ່ມາຜ່ອນຄາຍ ແລະ ນັ່ງເບິ່ງພະອາທິດຕົກ. ຊ່ວງເວລານີ້ເປັນຊ່ວງເວລາຂອງຄົນທ້ອງຖິ່ນທີ່ມາອອກກຳລັງກາຍທີ່ນີ້. ຄົນທ້ອງຖິ່ນທີ່ນີ້ສ່ວນໃຫຍ່ມັກຈະໃສ່ເສື້ອຜ້າຂອງມີຄ່າເກືອບແທບທຸກຄົນທີ່ຂ້ອຍເຫັນ. ພະອາທິດໃກ້ຕົກດິນ, ຂ້ອຍ ແລະ ເພື່ອນຊາວຈີນຂອງຂ້ອຍຍ່າງຫຼິ້ນຕາມແຄມນ້ຳ, ແລ້ວມີຄົນຂັບເຮືອເຂົ້າມາຖາມວ່າ ສົນໃຈໄປກິນເບຍທີ່ຊາຍແດນມາເລເຊຍບໍ່? ຈາກທີ່ນີ້ບໍ່ໄກ, ແຕ່ເພື່ອນຊາວຈີນຂອງຂ້ອຍຢອກຫຼິ້ນໆວ່າ ຂ້ອຍບໍ່ຕ້ອງການກິນເບຍ, ແຕ່ຕອນນີ້ຂ້ອຍຕ້ອງການຊື້ຢາສູບ. ແມ້ບໍ່ຮູ້ພາສາ, ແຕ່ກໍສຶກສາພໍຮູ້ເລື່ອງ, ຈົນຄົນຂັບລົດພາໄປຊື້ຢາສູບໃນກາງແມ່ນ້ຳ. ເມື່ອຊື້ຢາສູບໄດ້ແລ້ວ, ເພື່ອນຊາວຈີນຂອງຂ້ອຍມີຊີວິດຊີວາທັນທີ, ເພາະຫາການສູບຢາມາເກືອບ 2 ວັນແລ້ວ. ມື້ເຊົ້ານີ້ບໍ່ຮູ້ຊິກິນຫຍັງເທື່ອ ຖ້າເຮົາຊິໄປໄກເຮົາກໍບໍ່ໄດ້ເພື່ອນ ເພາະວ່າຊິໄປໃສກໍໃຊ້ເວລາປະມານ 30 ນາທີເນາະເພື່ອນ ເລີຍຕັດສິນໃຈວ່າຊິໄປຫາແນວກິນຢູ່ຕະຫຼາດເຊົ້າ. ດຽວໄປເບິ່ງກັນວ່າຕະຫຼາດເຊົ້າຢູ່ບຣູໄນມັນມີຫຍັງຂາຍແດ່ ແລ້ວຄ່າຄອງຊີບຂອງເຂົາເປັນແນວໃດ. ຕອນນີ້ກໍມາຮອດຢູ່ຕະຫຼາດບຣູໄນເພື່ອນ ຕະຫຼາດຂອງເຂົານີ້ເປັນນ້ອຍແດ່ ແລ້ວກໍບໍ່ມີຄົນເພື່ອນ. ຢູ່ນີ້ກໍມີກຸ້ງຂາຍເພື່ອນ ເບິ່ງ ແລ້ວມັນກໍຄືຢູ່ຕະຫຼາດບ້ານເຮົານະເພື່ອນ ແຕ່ຢູ່ນີ້ລາຄາຢາກແພງກວ່າບ້ານເຮົາເນາະເພື່ອນ. ເຫັນບໍ່ ຜັກທຸກຢ່າງມັນກໍມີຄືບ້ານເຮົາ ແຕ່ຕະຫຼາດຢູ່ນີ້ບໍ່ຮູ້ເປັນຫຍັງເພື່ອນ ມັນບໍ່ຄ່ອຍມີຄົນມາຂາຍ ແລ້ວກໍບໍ່ມີຄົນທີ່ຊິມາຊື້ເພື່ອນ. ເບິ່ງເອົາ ຜັກຕ່າງໆ ແຕງກວາ ຂອງເຂົາໄດ້ເປັນໃຫຍ່ເພື່ອນ. ແລ້ວຜັກຂອງເຂົາກໍຄືນຳເຂົ້າມາຈາກອິນໂດເນເຊຍເພື່ອນ. ນີ້ເປັນອາຫານເຊົ້າຂອງຂ້ອຍໃນບຣູໄນ ໄດ້ມາກິນອາຫານທີ່ຄຸ້ນເຄີຍ ເພາະໃນທີ່ນີ້ບໍ່ຄ່ອຍມີຮ້ານອາຫານໃຫ້ເຮົາເລືອກ. ນອກຈາກນີ້ໄດ້ຮູ້ວ່າຄົນທີ່ນີ້ເຮັດວຽກສະບາຍ ເພາະລັດຖະບານປະເທດຂອງພວກເຂົາບໍ່ໄດ້ເກັບພາສີ ຈຶ່ງບໍ່ຄ່ອຍມີລາຍຈ່າຍ. ພາຍຫຼັງກິນເຂົ້າແລ້ວ ພວກເຮົາກໍໄດ້ໄປຍ່າງຫຼິ້ນ ແຕ່ສິ່ງທີ່ໜ້າສົນໃຈນັ້ນເປັນຄວາມສະອາດຂອງຕະຫຼາດທີ່ນີ້ ແລະ ມີຜັກຫຼາຍໆວາງຂາຍທົ່ວຕະຫຼາດ. ແຕ່ນີ້ຈະເປັນຕະຫຼາດທີ່ເຕັມຕາໄປ ເພາະບໍ່ມີຄົນມາຊື້ ບໍ່ມີລູກຄ້າ. ແຕ່ພໍ່ຄ້າແມ່ຄ້າທີ່ນີ້ມີຮອຍຍິ້ມທຸກຄົນ. ຫຼັງຈາກກິນເຂົ້າແລ້ວ ຂ້ອຍຈະກັບໄປໂຮງແຮມ, ແຕ່ລະຫວ່າງທາງເຫັນມີວັດຈີນບູຮານທີ່ໂດດເດັ່ນເປັນສີແດງທັງອາຄານ ຈຶ່ງສະດຸດຕາຂ້ອຍ. ຂ້ອຍກໍອົດບໍ່ໄດ້ທີ່ຈະເຂົ້າໄປເບິ່ງສິ່ງເຫຼົ່ານີ້ໃນວັດແຫ່ງນີ້. ຕອນທຳອິດຂ້ອຍຄິດວ່າໜ້າຈະບໍ່ມີຄົນ ເພາະມີແຕ່ໝາສອງຕົວທີ່ເຝົ້າປະຕູທາງເຂົ້າ. ແຕ່ເມື່ອຂ້ອຍຍ່າງເຂົ້າໄປຂ້າງໃນ, ຂ້ອຍກໍໄດ້ເຫັນນັກບວດຄົນນີ້ທີ່ມາຈາກປະເທດຈີນ. ຈັ່ງໃດກໍຕາມ, ນີ້ບໍ່ແມ່ນເລື່ອງງ່າຍທີ່ຈະຢູ່ຄົນດຽວ ແລະ ຫຼາຍຜູ້ຄົນ, ເພາະຄົນທີ່ນີ້ເກືອບທຸກຄົນບໍ່ໄດ້ນັບຖື ແລະ ບໍ່ຄ່ອຍມີຜູ້ຄົນມາຢ້ຽມຢາມ. ດັ່ງນັ້ນຂ້ອຍກໍນັບຖືຫົວໃຈຂອງນັກບວດຄົນນີ້ທີ່ເປັນຫົວໃຈນັກສູ້. ຈັ່ງໃດກໍຕາມ, ວັດແຫ່ງນີ້ບໍ່ສາມາດທຳລາຍຖິ້ມໄດ້, ເພາະນີ້ເປັນວັດເກົ່າແກ່ກ່ອນທີ່ຈະເກີດປະເທດບຣູໄນດ້ວຍຊ້ຳໄປ. ດັ່ງນັ້ນ ຜູ້ນຳປະເທດຈຶ່ງອະນຸລັກໄວ້ຢ່າງດີຈົນທຸກມື້ນີ້ ແລະ ເຈົ້າສາມາດມາເບິ່ງຄວາມງົດງາມຂອງວັດແຫ່ງນີ້ໄດ້ທີ່ບໍ່ຄືສະຖານທີ່ອື່ນ. ມື້ນີ້ຝົນຕົກເບິດມື້, ຂ້ອຍຈຶ່ງບໍ່ສາມາດໄປໃສໄດ້. ເຜີໆແປັບດຽວກໍຮອດເວລາ 6 ໂມງແລງແລ້ວ. ຂ້ອຍຈຶ່ງຊອກຮ້ານອາຫານໃນ Google Map ຈຶ່ງຕັດສິນໃຈໄປຕາມທີ່ພວກເຂົາຣີວິວ. ແຕ່ການໄປທີ່ນັ້ນກໍບໍ່ແມ່ນເລື່ອງງ່າຍ, ເພາະເຮົາຕ້ອງຫາເຮືອໄປໃນກາງແມ່ນ້ຳ, ເພາະຮ້ານອາຫານນັ້ນຢູ່ກາງໝູ່ບ້ານແມ່ນ້ຳນັ້ນເອງ. ຈຶ່ງໃຫ້ຄົນທ້ອງຖິ່ນຊ່ວຍເອີ້ນເຮືອມາໃຫ້ຄົນທີ່ນີ້. ຄົນທີ່ນີ້ຕ້ອນຮັບນັກທ່ອງທ່ຽວແບບຂອງຂ້ອຍຢ່າງດີ, ມາຮູ້ສຶກເປັນໃນຄອບຄົວດຽວກັນ, ເພາະທຸກຄົນເປັນກັນເອງ. ເມື່ອພວກຂ້ອຍມາຮອດຮ້ານອາຫານແລ້ວ, ບໍ່ຮູ້ຊິກິນຫຍັງ, ຈຶ່ງເປີດ Google ມາ ແລ້ວສັ່ງອາຫານຕາມພວກເຂົາຣີວິວ. ເຊິ່ງຂ້ອຍກໍບໍ່ຮູ້ເມນູອີ່ຫຍັງ, ແມ້ໜ້າຕາອາຫານມັກຄ້າຍກັນ, ແຕ່ລົດຊາດອາຫານມັນແຕກຕ່າງອອກໄປ. ແຕ່ສຳລັບຮ້ານນີ້ຖືວ່າແຊບ, ເຕັມ 10 ຂ້ອຍສາມາດໃຫ້ໄດ້ 8. ເພາະຕັ້ງແຕ່ຂ້ອຍມາທີ່ນີ້, ຂ້ອຍຍັງບໍ່ເຄີຍກິນອາຫານທີ່ຖືກປາກແບບນີ້ມາກ່ອນ, ໄລຍະ 5 ມື້ເຕັມໆ. ພະອາທິດສັບໃໝ່ອີກຄັ້ງກັບວັນທີ່ສົດໃສ ແລະ ນັບຖອຍຫຼັງອີກຄັ້ງທີ່ຢູ່ໃນປະເທດບຣູໄນ. ແມ່ນຊ່ວງທຳອິດຂ້ອຍບໍ່ມັກ, ແຕ່ເມື່ອເຮົາຢູ່ໄປຢູ່ມາກໍຄຸ້ນເຄີຍກັບມັນ. ໂຮງແຮມໃນບຣູໄນເປັນໂຮງແຮມທີ່ຫຼາຍໆຄົນຕ້ອງການ. ເຮົາບໍ່ຈຳເປັນຕ້ອງຊື້ນ້ຳກໍໄດ້, ເພາະທີ່ນີ້ມີບໍລິການໃຫ້ນ້ຳແບບບໍ່ອັ້ນ, ບໍ່ວ່ານ້ຳອັດລົມ ຫຼື ນ້ຳດື່ມ. ແຕ່ທີ່ໜ້າເສຍດາຍ, ມັນບໍ່ມີເບຍຢ່າງດຽວນີ້ແຫຼະ. ກໍຂ້ອຍຊິອອກຈາກປະເທດບຣູໄນ ຂ້ອຍຢາກລອງກິນຮ້ານອາຫານທີ່ນີ້ໃຫ້ໝົດ ເພາະນີ້ເປັນປະເທດທີ່ນ້ອຍ ແລະ ຮ້ານອາຫານກໍບໍ່ໄດ້ຫຼາຍປານໃດ. ນີ້ເປັນຮ້ານສຸດທ້າຍແລ້ວ ແຕ່ອາຫານທີ່ແຊບທີ່ສຸດໜ້າຈະເປັນຕົ້ມປານີ້ລະ. ຮ້ານອາຫານຮ້ານນີ້ເປັນຮ້ານທີ່ດີ ເພາະສະພາບລວມໆແລ້ວມັນກໍດີ ເໝາະກັບການນັ່ງກິນເບຍຊິວໆ. ແຕ່ຄົນເຮົາກໍແປກເນາະ ສິ່ງໃດບໍ່ໃຫ້ເຮັດ ມະນຸດເຮົາກໍຍິ່ງສົນໃຈ ແລະ ຢາກເຮັດມາ. ເຂົ້າຮ້ານບໍ່ໃຫ້ຈຳໜ່າຍ ຫຼື ບໍ່ໃຫ້ກິນເບຍ. ຂ້ອຍພາກຄິດຮອດແຕ່ເບຍຢູ່ສະເໝີ. ແລະ ແລ້ວການມາທ່ຽວທີ່ໝູ່ບ້ານກາງແມ່ນ້ຳແບບນີ້ ເຮົາສາມາດນັ່ງ water taxi ມາຈາກຝັ່ງເຂົ້າໄປຍັງຕົວໝູ່ບ້ານ ໃນລາຄາ 100 ໂດລາບຣູໄນຕໍ່ຄົນ. ມັນແບບຕອນເຊົ້າເຢກັບໄດ້ເລີຍ. ໂດຍຊື່ໝູ່ບ້ານນີ້ເປັນຊື່ກຳປົງເອນເຢີ ມີຄວາມໝາຍຕົວໂຕ ນັ້ນຄືໝູ່ບ້ານແມ່ນ້ຳ. ທີ່ນີ້ຖືວ່າເປັນຕົ້ນກຳເນີດຂອງປະເທດບຣູໄນ. ຄົນກຸ່ມແລກທີ່ເຂົ້າມາອາໄສຢູ່ໃນພື້ນທີ່ນີ້ ກໍຄືກຸ່ມເຊັດໂນມອນ ຫຼືວ່າຊົນເຜົ່າເລ່ລ່ອນໃນທະເລ ທີ່ມີຊື່ວ່າຊາວບາເຈົ້າ. ເຊິ່ງຕາມການບັນທຶກຂອງຊາວຈີນບູຮານທີ່ມາຄ້າຂາຍທີ່ນີ້ ໄດ້ຮູ້ວ່າມີການຖິ່ນຖານຂອງໝູ່ບ້ານມານານນັບພັນປີ. ມັນອອກແນວໝູ່ບ້ານໃນມາເລເຊຍໃນຄລິບກ່ອນ ສາມາດໄປຍ້ອນກັບໄປເບິ່ງໄດ້. ແຕ່ສິ່ງທີ່ແຕກຕ່າງໄປນັ້ນຄື ວິຖີຊີວິດຂອງຜູ້ຄົນ ເພາະທີ່ນີ້ທຸກຄົນມີອາຊີບຂອງຕົວເອງ ແລະ ຫາກເຈົ້າຕ້ອງການໄປເບິ່ງວິຖີຊີວິດຂອງຄົນບຣູໄນ ເຈົ້າສາມາດມາເບິ່ງໄດ້ທີ່ນີ້ທີ່ດຽວໃນບຣູໄນເລີຍ. ນອກຈາກນີ້ ທີ່ນີ້ຍັງມີໂຮງແຮມຫຼາກຫຼາຍແຫ່ງ ພ້ອມກັບຮ້ານອາຫານ. ເຈົ້າສາມາດສຶກສາພາສາອັງກິດໄດ້ຢ່າງບໍ່ຕ້ອງກັງວົນ ເພາະຄົນທີ່ນີ້ເນັ້ນໃນການຮຽນພາສາອັງກິດ ຈຶ່ງທຸກຄົນສາມາດເວົ້າພາສາອັງກິດໄດ້ແທບທຸກຄົນ. ແຕ່ຜູ້ຄົນທີ່ນີ້ຍັງເລືອກໃນການໃຊ້ຊີວິດຊາວປະມົງເປັນຫຼັກ ເນື່ອງຈາກນີ້ຈະເປັນອາຊີບທີ່ຜູກພັນມາຕັ້ງແຕ່ເກີດ ຈຶ່ງຍາກທີ່ຊິລົບເລີກມັນໄດ້ຢ່າງຊັດເຈນ. ຖ້າຜູ້ໃດທີ່ຊິມາໝູ່ບ້ານນີ້ເນາະ ເພື່ອຢູ່ກາງໝູ່ບ້ານຢູ່ກາງແມ່ນ້ຳນີ້ ພວກແນະນຳໃຫ້ກໍຄືບໍ່ຄວນພາດ ກໍຄືອີ່ຫຍັງຮູ້ບໍ່? ກ່ອນທີ່ພະອາທິດຊິຕົກເນາະ ເພື່ອມາເບິ່ງຢູ່ນີ້ ເພາະວ່າເຮົາຊິໄດ້ເຫັນວິວຂອງເຂົາໄດ້ແບບສວຍງາມ ຂອງບຣູໄນເພື່ອ. ແຕ່ຈັ່ງໃດກໍຕາມ ຄົນທີ່ນີ້ໃຊ້ຊີວິດຢ່າງສະຫງົບ ເພາະລັດຖະບານຊ່ວຍເຫຼືອທຸກໆດ້ານ ເປັນຕົ້ນພາສີຂຶ້ນໄປ ຈົນຮອດຄ່າຮັກສາຕ່າງໆ ເວລາເຈັບໄຂ້. ດັ່ງນັ້ນ ເຮົາສາມາດຍົກລະດັບໃຫ້ປະເທດບຣູໄນເປັນປະເທດທີ່ຢູ່ເຢັນມີສຸກໃນອາຊຽນ. ການຂີ່ເຮືອທ່ຽວໝູ່ບ້ານ ເຮົາສາມາດເຮັດຫຼາຍໆດ້ານ ໃຫ້ຜູ້ຄົນມາເຢືອນກະຕືລືລົ້ນ ໂດຍສະເພາະບ້ານທີ່ຕັ້ງກັ້ນແມ່ນ້ຳຂະໜາດໃຫຍ່ ທີ່ບໍ່ໄດ້ກອງຕົວພື້ນແຜ່ນດິນ. ກ່ອນຈະອອກຈາກປະເທດບຣູໄນ ຂ້ອຍໄດ້ມາກິນເຂົ້າຮ້ານເດີມ ເພາະທີ່ນີ້ຍັງມີອາຫານພື້ນບ້ານທີ່ຂ້ອຍຍັງບໍ່ທັນກິນ. ແຕ່ນີ້ກໍຈະເປັນອາຫານທີ່ແປກສຳລັບຂ້ອຍ ເພາະຂ້ອຍກໍບໍ່ຮູ້ວ່ານີ້ເປັນອາຫານເຮັດມາຈາກພືດຊະນິດໃດ. ແຕ່ເມື່ອໄດ້ລອງກິນແລ້ວ ລົດຊາດດີເລີຍທີດຽວ ແລະ ຂ້ອຍຄິດວ່າຫາກເຈົ້າມາທ່ຽວບຣູໄນ ແລ້ວບໍ່ໄດ້ມາກິນອາຫານທີ່ນີ້ ຖືວ່າມັນບໍ່ຮອດສຳລັບຂ້ອຍ. ດຽວລອງກິນເບິ່ງວ່າລົດຊາດເປັນແນວໃດເນາະເພື່ອນ. ລັກສະນະຄ້າຍໆກັບເຂົ້າແລຟຶ້ງຂອງບ້ານເຮົາ ຫາກແຕ່ວ່າມັນກໍບໍ່ໄດ້ເປັນເຂົ້າແລຟຶ້ງ ຫຼືວ່າມັນບໍ່ໄດ້ເຮັດຈາກແປ້ງບໍເພື່ອນ ບໍ່ຮູ້ຄືກັນມັນເປັນອີ່ຫຍັງ. ຖ້າຜູ້ໃດເຄີຍກິນ ຫຼືວ່າເຄີຍເຫັນກໍລອງແນະນຳເບິ່ງເດີເພື່ອນເດີ. ມັນບໍ່ມີລົດຊາດອີ່ຫຍັງເພື່ອນໂຕນີ້ ມາຄ້າຍນ້ຳ ແຕ່ຖ້າເຮົາຈີ່ກັບນ້ຳຈິ້ມເນາະ ນ້ຳຈິ້ມກໍຄືມາເຮັດຈາກມະມ່ວງນີ້ເພື່ອນ. ແຈ່ວຂອງເຂົາກໍຄືມາສົ້ມໆໜ້ອຍໜຶ່ງ ແລ້ວກໍຫວານໆເພື່ອນ ແລ້ວມັນກໍແຊບເລີຍ. ແຊບ ມາເຂົ້າກັນດີ ມາເຂົ້າກັນດີ. ແຕ່ຂ້ອຍກໍບໍ່ຮູ້ວ່າອັນນີ້ເປັນ ເຂົາເຈົ້າຊື່ຫຍັງເນາະເພື່ອນ.